ກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ແລະ ບໍລິສັດ ເຫີນານ ຊາງຈິວ ເຕັກນິກກະສິກຳ ຈຳກັດ ໄດ້ຈັດພິທີເປີດຖ້ຽວລົດປະຖົມພະລຶກ ເພື່ອສົ່ງອອກໝາກມ່ວງຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປຍັງສາທາລະນະລັດ ປະຊາຊົນຈີນ. ພິທີເປີດຖ້ຽວລົດປະຖົມມະເລີກສົ່ງອອກໝາກມ່ວງຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປສາທາລະນະລັດ ປະຊາຊົນຈີນ ຈັດຂຶ້ນໃນວັນທີ 30 ພຶດສະພາ 2025 ໂດຍການເຂົ້າຮ່ວມເປັນພະຍານຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານເຈົ້າແຂວງ ແລະ ຮອງເຈົ້າແຂວງບໍລິຄຳໄຊ ແລະ ຄຳມ່ວນ, ເອກອັກຄະລັດຖະທູດຈີນປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດແຜນຍຸດທະສາດຂອງກະຊວງກະສິກຳ ແລະ ປ່າໄມ້, ແຜນຍຸດທະສາດຂອງກົມປູກຝັງ ແລະ ແຜນວາລະແຫ່ງຊາດໃຫ້ສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້, ໂດຍສະເພາະແມ່ນການແກ້ໄຂບັນຫາທາງດ້ານເສດຖະກິດທີ່ຕິດພັນກັບຂະແໜງການກະສິກຳ ແລະ ປ່າໄມ້, ເວົ້າລວມ, ເວົ້າສະເພາະແມ່ນຂະແໜງການປູກຝັງ. ມາຮອດປັດຈຸບັນ, ພວມຊຸກຍູ້ການຜະລິດ ແລະ ປຸງແຕ່ງສິນຄ້າທີ່ມີທ່າແຮງ ແລະ ຕະຫຼາດຮອງຮັບເພື່ອການສົ່ງອອກ, ໂດຍກະຊວງກະສິກຳ ແລະ ປ່າໄມ້ ໄດ້ມອບໜ້າທີ່ອັນສຳຄັນໃຫ້ກົມປູກຝັງສຸມໃສ່ສອງວຽກຈຸດສຸມໃຫຍ່ຄື ຊຸກຍູ້ສົ່ງເສີມການຜະລິດກະສິກຳເພື່ອທົດແທນການນຳເຂົ້າ ທັງເພື່ອຫຼຸດຜ່ອນການໄຫຼອອກເງິນຕາໄປຕ່າງປະເທດ ແລະ ສຸມໃສ່ການຊຸກຍູ້ການຜະລິດກະສິກຳຕິດພັນກັບການປຸງແຕ່ງເປັນສິນຄ້າ ເພື່ອສົ່ງອອກໄປຕ່າງປະເທດ, ນຳເອົາເງິນຕາເຂົ້າມາໃຫ້ຫຼາຍຂຶ້ນ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ໃຫ້ຮູ້ວ່າ ໃນໄລຍະຜ່ານມາ ການຜະລິດໝາກມ່ວງຢູ່ ສປປ ລາວ ແມ່ນມີການຂະຫຍາຍຕົວສະແດງອອກໃນປີ 2023 ທົ່ວປະເທດມີເນື້ອທີ່ປູກໝາກມ່ວງປະມານ 2,200 ກວ່າເຮັກຕາ, ຄາດຄະເນຜົນຜະລິດ 27,000 ໂຕນ, ໃນນັ້ນເປັນເນື້ອທີ່ປູກຂອງຜູ້ປະກອບການ 2,100 ກວ່າເຮັກຕາ ແລະ ເນື້ອທີ່ຂອງປະຊາຊົນປະມານ 102 ເຮັກຕາ. ພື້ນທີ່ປູກໝາກມ່ວງສ່ວນຫຼາຍແມ່ນຢູ່ແຂວງບໍລິຄຳໄຊ, ອຸດົມໄຊ, ບໍ່ແກ້ວ, ຫຼວງນ້ຳທາ, ຄຳມ່ວນ, ໄຊຍະບູລີ ແລະ ນະຄອນຫຼວງວຽງຈັນ. ຈຸດປະສົງການສົ່ງອອກ ຄືເປີດຕະຫຼາດ ສປ ຈີນ ຕະຫຼາດໃຫຍ່ ອັນທີສອງ ແລະ ແມ່ນຈຸດປະສົງທີສອງ ແລະ ຢັ້ງຢືນອີກເທື່ອໜຶ່ງວ່າເຕັກນິກວິຊາການຂອງ ສປປ ລາວ ກໍຖືວ່າທຽມທັນກັບປະເທດໃກ້ຄຽງ ແລະ ດ້ວຍການກວດກາຢັ້ງຢືນສົ່ງອອກ ແລະ ແມ່ນເຕັກນິກຂອງຝ່າຍລາວເອງ ເພາະວ່າໝາກມ່ວງລາວເປັນໝາກມ່ວງທີ່ສະອາດ ພວກເຮົາຖືເນັ້ນສະອາດເນາະ ແລະ ໄດ້ຮັບການຢັ້ງຢືນຄວາມສະອາດປອດໄພຄັກແນ່ ໂດຍແມ່ນການຮ່ວມມືລະຫວ່າງກະຊວງກະສິກຳປ່າໄມ້ ໂດຍສະເພາະແມ່ນກົມປູກຝັງຂອງເຮົາກັບອົງການພາສີແຫ່ງຊາດຈີນ ກວດເນາະ ກວດແຕ່ພື້ນທີ່ສາງຫຸ້ມຫໍ່ ແລະ ການສົ່ງອອກເປັນໝາກມ່ວງທີ່ສະອາດ ເປັນໝາກມ່ວງທີ່ມີຄຸນນະພາບດີ ໂດຍສະເພາະແມ່ນເນື້ອໝາກມ່ວງລົດຫວານ ແລະ ກະຈຳນວນແປ້ງທີ່ໄດ້ມາດຕະຖານຂອງປະເທດເຮົາ. ຕໍ່ໄປພວກເຮົາຈະໄດ້ສົ່ງອອກເປັນປົກກະຕິ ເພາະວ່າພາຍຫຼັງທີ່ພວກເຮົາໄດ້ເຊັນແຕ່ປີທ້າຍປີ 2023 ເຊັນຂໍ້ກຳນົດເງື່ອນໄຂສອງລຳ ແຕ່ໃຊ້ເວລາເກືອບປີກວ່າ ຈຶ່ງສາມາດຜ່ານເຕັກນິກດັ່ງກ່າວ ຕໍ່ໄປຖືວ່າສາມາດສົ່ງອອກເປັນປົກກະຕິໄດ້. ສຳລັບການສົ່ງອອກໝາກມ່ວງໃນຄັ້ງນີ້ມີທັງໝົດ 90 ໂຕນ, ຄາດວ່າໃນປີ 2025 ນີ້ ບໍລິສັດຈະສົ່ງອອກໝາກມ່ວງທັງໝົດປະມານ 1,500 ໂຕນ ແລະ ໃນປີ 2026 ຈະສົ່ງອອກໝາກມ່ວງໄປ ສປ ຈີນ ປະມານ 15,000 ໂຕນ, ໂດຍແມ່ນບໍລິສັດ ເຫີນານ ຊາງຈິວ ເຕັກນິກກະສິກຳ ຈຳກັດ ແລະ ບໍລິສັດຄຳແສງພັດທະນາກະສິກຳ ເປັນຜູ້ສົ່ງອອກ.